ນີ້ເຮົາຈະມາປ່ຽນເກມຫຼິ້ນເດ້ເນາະ, ປົກກະຕິຫຼິ້ນແຕ່ Mobile Legend. ມື້ນີ້ຈະມາລອງສຸ່ມເກມ One Piece Bounty Run ໃຫ້ເບິ່ງນຳກັນເນາະ, ເປັນເກມໃໝ່ທີ່ຫຼິ້ນ. ໂຕທີ່ຈະມາສຸ່ມໃຫ້ເບິ່ງນີ້ບໍ່ແມ່ນ ID ຫຼັກເດີ, ເປັນ ID ດອງເພັດ. ຫາກະຫຼິ້ນມາໄດ້ເກືອບເດືອນແລ້ວ, ID ຫຼັກກະຫາກະເວວ 20 ປາຍ. ດຽວມີໂອກາດຖ່າຍ ID ຫຼັກໃຫ້ເບິ່ງ. ເກມນີ້ເປັນເກມທີ່ເພັດແພງສຸດຕັ້ງແຕ່ເຄີຍຫຼິ້ນມາເລີຍ. ID ນີ້ຈະມີເພັດທັງໝົດປະມານ 5800 ເພັດ ຫຼືວ່າ 5500 ເພັດ. ດຽວເຮົາຈະມາສຸ່ມເອົາ EX ທັງໝົດສາມໂຕຢູ່ໃນຕູ້ສຸ່ມ. EX ໝາຍຄວາມວ່າແນວໃດ? ເປັນໂຕລະຄອນທີ່ແຣທີ່ສຸດໃນເກມ, ມີທັງໝົດປະມານ 20 ປາຍໂຕ ຫຼືວ່າ 30 ໂຕ ບໍ່ໝັ້ນໃຈ. ຮອງລົງມາກໍຈະເປັນໂຕລະຄອນ Legend, ສ່ວນໂຕລະຄອນແຣສຸດເຂົາຈະເອີ້ນວ່າ EX. ດຽວເຮົາຈະມາສຸ່ມເອົາໂຕແລກ ລຸຈິ. ບໍ່ໄດ້ຕາເວົ້າກໍມາເລີຍເນາະ, ໂຕນີ້ຖືວ່າດວງດີ. ປົກກະຕິ ID ຫຼັກທີ່ຫຼິ້ນເອງບໍ່ເຄີຍດວງດີແບບນີ້ຈັກເທື່ອ, ມີແຕ່ກາລັນຕີມັນຈຶ່ງໄດ້. ID ນີ້ເປັນ ID ດອງເພັດສຸ່ມແຈກ ມັນກໍເລີຍໄດ້ເນາະ, ດວງດີຢູ່. ມາຕິດຕາມນຳກັນວ່າ 5500 ເພັດມັນຊິໄດ້ EX ຈັກໂຕ. ເພັດເກມນີ້ເປັນຫຍັງຈຶ່ງເອີ້ນວ່າແພງແມ່ນບໍ່? ພວກເຈົ້າຮູ້ບໍ່ວ່າເກມນີ້ເພັດໜຶ່ງນີ້ມັນມີມູນຄ່າປະມານ 20 ປາຍພັນ. ການທີ່ເຮົາຈະເຕີມໃຫ້ມັນໄດ້ປະມານ 5000 ກວ່າເພັດນີ້ນະ ຕ້ອງໃຊ້ງົບປະມານແສນກວ່າບາດຈຶ່ງເຕີມໄດ້. ຖ້າໃຜເຄີຍເບິ່ງຄລິບກາຍງິດມາກໍໜ້າຈະຮູ້ເນາະ, ກາຍງິດເຕີມໄປ 3-4 ໝື່ນບາດຍັງໄດ້ 1000 ກວ່າເພັດ. ຮູ້ແຕ່ວ່າແພງບໍ່ແພງ ກາຍງິດກໍຈົນເຊົາຫຼິ້ນໄປເນາະ. ເຊົາຫຼິ້ນຍ້ອນຫຍັງ? ຍ້ອນວ່າການເຕີມເກມນີ້ມັນໂອເວີເກີນໄປ, ກາລັນຕີໂຕລະຄອນມັນກໍໄດ້ໃຊ້ເພັດຫຼາຍເກີນໄປ. ກາລັນຕີໂຕລະຄອນໂຕໜຶ່ງນີ້ມັນຈະໃຊ້ປະມານເພັດປະມານ 2500 ເພັດ ຫາປະມານ 3800 ເພັດ. ຄັນຕີເປັນເງິນບາດກໍໂຕລະຄອນໜຶ່ງມັນຊິກາລັນຕີປະມານ 30,000 ບາດ ຫາ 50,000 ບາດຕໍ່ໂຕ. ອັນນີ້ຍັງບໍ່ລວມເຮັດຫົກດາວເດ້ນີ້, ຖ້າເຮັດຫົກດາວເວວ 100 ແຫ່ງໂຕລະຄອນໜຶ່ງນີ້ ຢາກວ່າ 100,000 ກວ່າບາດ ຖ້າເຮົາບໍ່ດອງເພັດເອົາ ເຮົາໄປເຕີມເອົາຄືກາຍງິດ ຫຼືວ່າຄົນດັງອື່ນໆຫັ້ນນະ. ເກມນີ້ກໍເລີຍຂຶ້ນຊື່ເລື່ອງຄວາມເກືອ ແລ້ວກໍເລື່ອງຄວາມເພັດແພງ. ແຕ່ວ່າຂໍ້ເສຍຂອງເກມນີ້ກໍຄືເຖິງເຮົາຈະເຕີມຫຼາຍສ່ຳໃດ ເຮົາມາຂາຍມືສອງ ຫຼືວ່າຂາຍອອກຕະຫຼາດ ມັນຈະໄດ້ລາຄາໂຄດຖືກເລີຍ. ຄົນກໍເລີຍເຊົາຫຼິ້ນຫຼາຍ. ເຈົ້າຊິເຕີມໄປແສນບາດ ຫຼືວ່າລ້ານບາດກໍຢ່າ, ເຈົ້າມາຂາຍໄດ້ແຕ່ຫຼັກໝື່ນ, ບາງເທື່ອບໍ່ຮອດຫຼັກໝື່ນກໍມີ. ຄື ID ດອງເພັດນີ້ ID ດອງເພັດ 5000 ເພັດ 5500 ເພັດ ທີ່ບໍ່ມີ EX ນີ້ ຊື້ມາບໍ່ໄດ້ແພງເດ້ນີ້. ຖ້າວ່າຢູ່ໄທກໍປະມານ 300-400 ບາດ ID ດອງເພັດປະມານນີ້. ຖ້າວ່າຢູ່ລາວກໍປະມານຫຼັກສິບຫຼັກແສນ. ຄົນສ່ວນຫຼາຍກໍເລີຍນິຍົມຊື້ ID ດອງເພັດມາສຸ່ມເກມນີ້. ສ່ວນ ID ຫຼັກຫຼາຍຄົນກໍໜ້າຈະເຮັດສູດດຽວກັບເຮົາ, ທ້ອນເພັດເອົາ, ກໍເຕີມອັດເອົາແດ່ບາງຈັງຫວະ ແລ້ວກໍດອງເພັດເອົາແດ່. ຖ້າໃຫ້ເຕີມຢ່າງດຽວບໍ່ໄຫວ, ລາຄາເພັດມັນໂອເວີເກີນໄປ. ເຕີມ 100 ກວ່າເພັດຢູ່ເກມນີ້ ສາມາດເຕີມຢູ່ Mobile Legend ໄດ້ເກືອບ 10,000 ເພັດພຸ້ນລະ. ຈັງຫວະທີ່ກຳລັງພາກຢູ່ຕອນນີ້ຄູຊັນແຕກແລ້ວ. ເປັນ EX ໂຕທີສອງທີ່ເຮົາຈະໄດ້ ລ່າງນິກະມາປັກທົງແບບນີ້. ສ່ຳກັບວ່າ ID ນີ້ມີສອງ EX ແລ້ວ, ມີຄູຊັນແລ້ວກໍລຸຈິ. ID ນີ້ດວງດີເນາະ, ໄດ້ລຸຈິອອກໄວ ແລ້ວກໍໄດ້ຄູຊັນແບບບໍ່ກາລັນຕີ. ແຕ່ວ່າເຮົາເຮັດສອງ ID ສຸ່ມຖ້າເບິ່ງອີກ ID ໜຶ່ງໂຄດເກືອເລີຍ, ບໍ່ໄດ້ສຸ່ມອອກແບບນີ້ຈັກເທື່ອ. ໂຕນັ້ນໄດ້ສຸ່ມຮອດກາລັນຕີ ແລ້ວເອົາແຕ້ມໄປແລກເອົາພໍປານ ID ຫຼັກຂອງເຮົາ. ID ຫຼັກກໍຫຼິ້ນມາເກືອບເດືອນແລ້ວ, ຫຼິ້ນມາທິດສອງທິດ ຫຼືວ່າສາມທິດນີ້ລະ ບໍ່ໝັ້ນໃຈ. ID ຫຼັກຕອນນີ້ເວວ 20 ແລ້ວ, ກຳລັງຊິເວວ 21. ອີກຢ່າງທີ່ລືມບອກໄປ ID ເກມນີ້ແນະນຳຊື້ເອົາດີກວ່າປັ້ນເອງ, ຄືເຮົາເສຍເວລາຫຼິ້ນມາເປັນເດືອນຫາກະເວວ 20 ແລ້ວກໍປັ້ນໂອເວີບູດ ປັ້ນໂຕລະຄອນຍາກໆໜ້ອຍໜຶ່ງ. ຖ້າເຮົາຫຼິ້ນໃໝ່ ໄປຊື້ ID ໂຫດໆເລີຍດີກວ່າ, ເພາະວ່າ ID ມັນບໍ່ແພງ. ແຕ່ເຮົາມັກປັ້ນເອງຢູ່ແລ້ວ, ແຕ່ເຮົາກໍຊື້ ID ດອງມາຄືກັນ. ແບບເຮົາຊື້ ID ດອງມາ ແຕ່ມັນມີ EX ຕິດມາໂຕໜຶ່ງສອງໂຕຊີ້ນະ, ເຮົາກໍເອົາມາປັ້ນຕໍ່. ບໍ່ໄດ້ຊື້ ID ທີ່ເຂົາປັ້ນມາແລ້ວ ຫຼືວ່າໂຫດມາແລ້ວຫັ້ນນະ, ແຕ່ ID ຫຼັກເຮົາຫຼິ້ນເອງ. ແຕ່ປັດຈຸບັນກໍປັ້ນໂຫດມາພໍສົມຄວນ, ແຕ່ກໍຍັງບໍ່ສູ້ຄົນທີ່ມີໂອເວີບູດ ຫຼືວ່າຫຼິ້ນມາດົນໆ. ເລື່ອງກາດເລື່ອງອີ່ຫຍັງກໍຍັງບໍ່ຮູ້ລະອຽດເທື່ອ, ກຳລັງສຶກສາເພີ່ມເຕີມ. ເກມນີ້ກຳລັງຕິດຢູ່ເລີຍ. ເປັນຫຍັງຈຶ່ງຕິດແມ່ນບໍ່? ເກມນີ້ເປັນເກມທີ່ເຮົາມັກຢູ່ແລ້ວ, ເພາະວ່າ One Piece ນີ້ເປັນໜັງອັນດັບໜຶ່ງທີ່ເຮົາມັກຢູ່ແລ້ວ, ໜັງກາຕູນ. ຕອນທີ່ເວົ້າຢູ່ນີ້ກໍພໍດີໄດ້ EX ໂຕທີສາມ ໄຄໂດ, ເປັນຮ່າງໄຄໂດທີ່ສູ້ກັບລູຟີເນາະ, ເປັນໄຄໂດ EX. ປັດຈຸບັນເຮົາກໍໄດ້ EX ຄົບທັງໝົດສາມໂຕແລ້ວ. ທີ່ຈິງເຮົາບໍ່ສຸ່ມຕໍ່, ເຮົາຈົ່ງເພັດໄວ້ 2000 ກວ່າເພັດກໍໄດ້. ອັນນີ້ແມ່ນໄຄໂດໂຕທີສອງ, ພໍດີໄດ້ແຕ້ມເພີ່ມ. ແຕ່ວ່າເຮົາເຫັນເພັດລະຄັນມືເນາະ, ກໍເລີຍສຸ່ມຕໍ່ເນື່ອງຈົນເພັດໝົດພຸ້ນແຫຼະ. ແຕ່ວ່າກໍໄດ້ຫ້າດາວມາຈັກໂຕບຸ ລືມລະ. ທີ່ຈິງມັນມີເສດທອງຢູ່ໃນ ID ນຳ ປະມານ 600 ກວ່າເສດ, ແລ້ວກໍເພັດເຫຼືອ 2000 ກວ່າເພັດ, ກໍເລີຍເສຍດາຍ, ມັນກໍຊ້ຳມັນເບິດເລີຍ. ເພາະວ່າແຕ້ມເຮົາມັນໃກ້ຊິຮອດ 800 ແຕ້ມໄປແລກລຸຈິ, ແຕ່ເຮົາລືມວ່າເຮົາໄດ້ລຸຈິແລ້ວ, ເຮົາກໍເລີຍເອົາໄປແລກເອົາໂຕ 200 200 ແລກໄດ້ປະມານ 50 ເສດຂອງລຸຈິ. ແຕ່ກໍຄຸ້ມຢູ່, ໃຄກວ່າຖິ້ມມັນໄວ້ລະໆ, ສຸ່ມຕໍ່ໂລດເພັດໃຫ້ມັນໝົດ. ມາຖ້າເບິ່ງນຳກັນວ່າ EX ສາມໂຕນີ້ຈະປັ້ນມັນໄດ້ຮອດຈັກດາວ. ທີ່ຈິງຢາກເຮັດໃຫ້ມັນຮອດຫົກດາວໃຫ້ FC ຢູ່ເນາະ, ແຕ່ກໍຄືຊິເປັນໄປໄດ້ຍາກ. ຂະໜາດວ່າ ID ນີ້ດວງດີຍັງປັ້ນໄດ້ແຕ່ຫ້າດາວ. ຖ້າ ID ດວງຊວຍຄື ID ຫຼັກເຮົາ ຫຼືວ່າ ID ຄລິບທີສອງທີ່ຈະລົງໃຫ້ເບິ່ງນີ້ແຮງໜັກໄປໜ້າເລີຍ. ຢ່າລືມໄປຕິດຕາມເພຈຂອງເຮົາທັງໝົດທັງສາມເພຈ. ມິສເຕີບອດເກມເມີຈະເປັນເພຈສຳລັບລົງເກມຄືກັບ TikTok ນີ້ແຫຼະ. ສ່ວນມິສເຕີບອດຈຳໜ່າຍຄອມພິວເຕີກໍຕົງຊື່ເລີຍເນາະ, ເອົາໄວ້ຂາຍຄອມ ແລະ ອຸປະກອນໄອທີຕ່າງໆ. ສ່ວນຮ້ານ BSPJ Shop ແມ່ນຮ້ານສຳລັບຂາຍລຳໂພງເດັກນ້ອຍ ຫຼືວ່າຂອງໃຊ້ເດັກນ້ອຍ, ເຄື່ອງໃຊ້ເດັກນ້ອຍຕ່າງໆ, ສາມາດໄປອຸດໜູນໄດ້ ເພື່ອເອົາເງິນມາເຕີມເກມໃຫ້ທຸກຄົນເບິ່ງ. ຫຼາຍຄົນມັກຖາມວ່າເອົາເງິນມາແຕ່ໃສເຕີມເກມ, ກໍຂາຍເຄື່ອງນີ້ແຫຼະເນາະ, ເຮົາເຮັດຫຼາຍຢ່າງ. ຄັນເວົ້າໄປລະມັນຍາວເລື່ອງທຸລະກິດ ເຮັດຫຼາຍຢ່າງ. ຖ້າໃຜກຳລັງເບິ່ງແມ່ນຕັ້ງໃຈເບິ່ງເດີ, ດຽວຈັກໜ່ອຍເອົາ ID ແປະໄວ້ໃຫ້ ທັງ ID ທັງລະຫັດໂອນຍ້າຍ. ສາມາດເອົາໄປໃສ່ໂທລະສັບໄດ້ເລີຍ ແລ້ວກະປ່ຽນ ID ຜູກເມວອີ່ຫຍັງຕ່າງໆ ປ່ຽນລະຫັດຕ່າງໆໄດ້ເລີຍ ບໍ່ຕ້ອງຫ່ວງ ເພາະວ່າເພັດມັນໝົດແລ້ວ ໃຊ້ໄດ້ທັງ Android ທັງ iOS ເລີຍ ເພາະວ່າເພັດມັນໝົດ. ກໍສາເຫດທີ່ເຮົາໃຊ້ເພັດໝົດກໍຍ້ອນແບບນີ້ແດ່ ເພາະວ່າສົມມຸດວ່າເພັດເຫຼືອເນາະ ແລ້ວມັນເປັນ ID ຂອງ iOS ທຸກຄົນພັດຫຼົງເອົາໄປໃຊ້ Android ຊີ້ ເພັດມັນກະຫາຍຄືເກົ່າ ບໍ່ແມ່ນຫຍັງດອກ. ກະເລີຍຕັດສິນໃຈວ່າສຸ່ມໃຫ້ເພັດມັນເບິດເລີຍ ແລ້ວໃຫ້ທຸກຄົນເອົາໄປໃຊ້ Android ຫຼື iOS ກະໄດ້ ເພາະວ່າມັນບໍ່ມີເພັດຢູ່ແລ້ວ ແຕ່ຕົວລະຄອນອີ່ຫຍັງຕ່າງໆ ມັນຍັງຢູ່ຄືເກົ່າເບິດ ຕົວລະຄອນຫ້າດາວອີ່ຫຍັງຕ່າງໆ. ເພັດຫາບໍ່ຍາກ ພວກເຈົ້າໄປຟາມເນື້ອເລື່ອງເອົາກະໄດ້ ແລ້ວກະທ້ອນເອົາມື້ລະ 10-20 ເພັດ ເດືອນໜຶ່ງກະໄດ້ປະມານ 600 ເພັດ 900 ເພັດ. ຖ້າວ່າເຮັດພາລະກິດຄົບເດືອນໜຶ່ງຈະທ້ອນໄດ້ປະມານ 1000 ເພັດ ແລ້ວກະໄປຫຼິ້ນດ່ານເນື້ອເລື່ອງ ມັນຈະມີທັງໝົດປະມານ 300 ດ່ານ ຫຼິ້ນດ່ານເນື້ອເລື່ອງຫັ້ນຈົບກະຊິໄດ້ເພັດມາອີກປະມານ 1000 ເພັດ. ແຕ່ວ່າດ່ານເນື້ອເລື່ອງຫັ້ນມັນສາມາດຫຼິ້ນໄດ້ຮອບດຽວຕໍ່ໜຶ່ງ ID ຄັນຟາມ 1000 ເພັດຫັ້ນຄົບແລ້ວກະບໍ່ໄດ້ອີກເລີຍ ນອກຈາກທ້ອນເອົາແຕ່ລະມື້. ນີ້ພໍດີໄດ້ຄູຊັນມາອີກໂຕໜຶ່ງ ຈະປັ້ນຫ້າດາວໄວ້ໃຫ້. EX ໂຕໃໝ່ດົນໆມັນຈຶ່ງອອກມາເທື່ອໜຶ່ງ ຖ້າໃຜທ້ອນເພັດເກັ່ງ ເຮົາທ້ອນ 1 ຫາ 3 ເດືອນ ເຮົາກະສາມາດທ້ອນໄດ້ລະ 3000 ເພັດ ແລ້ວກະໄປລົງເນື້ອເລື່ອງຂອງເກມມັນອີກ ກະໄດ້ມາອີກ 1000 ເພັດ ເປັນ 4000 ເພັດ ຈະໄດ້ກາລັນຕີ EX ໂຕໃໝ່ອີກໂຕໜຶ່ງ. ຖ້າໃຜດວງດີສຸ່ມອອກ 1000 ເພັດ ອອກໂຕໜຶ່ງກະຊິໄດ້ສີ່ໂຕພຸ້ນແຫຼະ. ຢ່າລືມໄປຕິດຕາມເພຈເຮົາ ແລ້ວໄປອຸດໜູນສິນຄ້າຊ່ອຍແດ່ເດີ. ໂອກາດໜ້າດຽວມາສຸ່ມໃຫ້ເບິ່ງອີກ. ຖ້າມີຄລິບທີສອງຢູ່ ຈະລົງສອງຄລິບຕໍ່ເນື່ອງເລີຍ. ໜ້າຈະມີເກມໃດມາໃຫ້ເບິ່ງອີກ ຫຼືວ່າມີເກມເກົ່າເກມໃໝ່ ດຽວຖ້າຕິດຕາມເບິ່ງ ຈະເຮັດລົງເລື້ອຍໆ. ຖ້າລົງແຕ່ Mobile Legend ຫຼາຍຄົນກະອາດຈະເບື່ອເນາະ ລົງເກມໃໝ່ນຳ. ວິທີເຊື່ອມ ID ທີ່ກຳລັງຈະແຈກ ກະໂຫຼດເກມມາແລ້ວມັນຈະເຂົ້າໜ້ານີ້ ກົດຫົວຂໍ້ໂອນຍ້າຍຂໍ້ມູນ ແລ້ວກະກົດລະບຸ ID ໂອນຍ້າຍມັນຕິອີ່ຫຍັງຕ່າງໆຫັ້ນ ແລ້ວກະເອົາ ID ທີ່ກຳລັງຈະແຈກນີ້ໄປໃສ່ໄດ້ເລີຍ. ບໍ່ຮູ້ວ່າ ID ມັນຈະຖືກກັບລະຫັດໂຕນີ້ບໍ່ ເພາະວ່າມີສອງ ID ທີ່ຖ່າຍພ້ອມກັນ ຢ້ານມັນຫຼົງ. ຖ້າຫຼົງກະໄປເອົາໄປໂລດ ID ທັງສອງ ID ມັນສູສີກັນຢູ່ແລ້ວ. ດຽວແປະ ID ໄວ້ໃຫ້ກັບລະຫັດ ID ຕາມນີ້ເດີ. ໃຜໄດ້ໄປກະດີໃຈນຳ ໃສ່ລະຫັດໃຫ້ມັນຖືກ ໃສ່ອັນພິມນ້ອຍພິມໃຫຍ່ໃຫ້ມັນຖືກ ອັງກິດ.